ພິ່ນເອົາຟືນເດ້ທຸກຄົນ ເຂດຊົນນະບົດນີ້ ໂອ້ໂຫ ນີ້ແບບຕາແພງເນາະ. ພໍດີບ່າວໂນດເພິ່ນມີຂະໜົມແຈກໃຫ້ເດັກນ້ອຍນີ້. ເອົາ ຕ້ອງຂໍຂອບອົກຂອບໃຈທາງບ່າວໂນດແດ່ ເພິ່ນມີເລັກໆນ້ອຍໆ ງົບທີ່ຈະຈ່າຍໃຫ້ເດັກໆນີ້ ເອົາເນາະ ພໍໄດ້ມີເນາະ. ອັນນີ້ຂະໜົມນີ້ຄືຂະໜົມໝູ່ຄູ່ຢູ່ສະຫວັນນະເຂດເຂົາ ເອົາໃຫ້ ເພິ່ນຝາກໃຫ້ເນາະ ເພິ່ນຝາກໃຫ້ ກໍຄືໝູ່ຂ້ອຍກໍຄືເສຍພົງ. ໂອ້ ອັນນີ້ຄືເອົານ້ຳເຂດຊົນນະບົດແບບດັ້ງເດີມ ແບບງ່າຍໆ ປຶບ ເນາະ ຢູ່ຂ້າງໃນກໍປະມານນີ້ແຫຼະ. ອັບບັງແບບວ່າຕົ້ມໜໍ່ໄມ້ ອັບບັງຈ້າ. ໂອ້ ເລືອກມາແດ່. ໂອ້ ໜໍ່ໄມ້ໄລ່ ເພິ່ນເກັບບາງຢ່າງນີ້ເນາະ. ໂອ້ ກິນເຂົ້າ. ໄດ້ອີ່ຫຍັງລະຂອງກິນ? ອໍ ໄດ້ໝາກຖົ່ວ. ອໍ ກິນອາຫານຄັກເນາະ ໄປເປັນທີມ ນີ້ ວິຖີຊີວິດສົມພໍ. ເອົ້າ ທັກທາຍສະບາຍດີທຸກຄົນອີກເທື່ອໜຶ່ງ ຕໍ່ຈາກຄລິບມື້ວານນີ້ ທີ່ໄດ້ໃຫ້ທຸກຄົນໄດ້ຮັບໄດ້ຊົມ ກໍມາຮັບຊົມອີກໃນຄລິບນີ້ນະ. ກໍຍັງຢູ່ໃນໝູ່ບ້ານແຫ່ງນີ້ເດ້ ໝູ່ບ້ານປີໂກະ ໂຍ ມາພາເລາະຊົມວິຖີຊີວິດຊາວບ້ານ ເຮືອນຊານບ້ານຊ່ອງຂອງເຂົາເຈົ້ານະ. ທຳມະຊາດນີ້ ບ້ານເຂົາເຈົ້າກໍຕົ້ນໄມ້ສູງກໍບໍ່ຄ່ອຍໄດ້ມີເນາະ. ຮະ ເຂົາເຮັດຫຍັງ? ຕີເຫຼັກ. ບ່າວຍາວ ທີມງານເຮົາ ນີ້ມາ ເລະ ພວກເຮົາໄປໄດ້ໄກ ໄປໄດ້ ບໍ່ໄດ້ໄປໄຮ່ໄປສວນ. ໂອ້ຍ ຢຽບໄປເລີຍ. ໂອ້ ລົດໄຖ ລົດໄຖນາ. ມາເບິ່ງທາງນີ້ກ່ອນ ໃຫ້ທຸກຄົນໄດ້ຮັບຊົມ. ອໍ ສະບາຍດີລະ ສະບາຍດີ ເຂົ້າໃນເລີຍເນາະ. ສະບາຍດີຄຳດຽວ. ໂອ້ຍ ມີສອງບັນໄດເພິ່ນເຮັດນີ້ ເຮືອນຫຼັງນີ້. ໂອ້ ຮັງຕໍ່ເພິ່ນປະຢູ່ຫັ້ນ. ອັນນີ້ຂຶ້ນເຮືອນໃຫຍ່ ເຮືອນຄົວ ຂຶ້ນໄດ້ຫຼາຍຄົນ ມາໄດ້ພ້ອມໆກັນເລີຍ. ນີ້ ກວ້າງເດ້ເຮືອນ ບ້ານນີ້. ເຮົາຊິໄປທາງນີ້ກ່ອນທຸກຄົນ ໄປໆ. ມື້ວານນີ້ເຮົາບໍ່ໄດ້ນຳສະເໜີທຸກຄົນ ບໍ່ໄດ້ສະຫຼຸບໃຫ້ທຸກຄົນເນາະ. ໝູ່ບ້ານນີ້ເຂົາເຈົ້າລ້ຽງແບ້ເກືອບທຸກຄອບຄົວໄດ໋ ມີແບ້ ຫຼືວ່າສັດແບ້ນີ້ນະ ສາມາດເສີມສ້າງລາຍຮັບໃຫ້ຊາວບ້ານເຂົາ ໃຫ້ຄອບຄົວເຂົາ. ໂອ້ ຄັກໆ ສະຫຼາດຢູ່. ມີອີກ ຢູ່ແບບລຽບງ່າຍສະບາຍ. ໂອ້ ເຮືອນຫຼັງນີ້ເຖິງແມ່ນວ່າຕ່ຳໆ ແຕ່ວ່າມີອູ່ບັກຫຼາຍໆ ທຸກຄົນ ສອງສາມອູ່ພຸ້ນ. ເວລາອາກາດຮ້ອນ ຮ້ອນໆ ຊີ້ ກໍສາມາດພັກເຊົາຢູ່ກອງຕາລ່າງເຮືອນໄດ້. ນີ້ວ່າສະບາຍດີ. ເລະ ບຸດສອດສະຣອຍເລະ ຮະ ເລະ ບ່ອນບຸດສອດສະຣອຍ. ເອົ້າ ສະບາຍດີນີ້. ໂອ້ ບໍ່ໄດ້ໄປກ່ຽວເຂົ້າກ່ຽວນ້ຳບໍ່? ອໍ ພັກຜ່ອນເນາະ. ເອົາ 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 ນີ້ເຮືອນເຂົາເຈົ້າ ເຮືອນຄົວ ເກັບຟືນເກັບໄຟກອງຕາລ່າງເຮືອນ. ເອົາ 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 ຊົນນະບົດບ້ານປີໂກະ ຊົນເຜົ່າຕະໂອຍ. ໂອ້ ເຮືອນຫຼັງນີ້ໃໝ່ໆຢູ່. ການເຮັດການທຳຍັງບໍ່ທັນໄດ້ແລ້ວ ຍັງບໍ່ທັນໄດ້ເສັດ. ນີ້ ສ່ວນມາກກໍສະໄຕແບບນີ້ ຊົງເຮືອນຊາວບ້ານເຂົາເນາະ. ປູດ້ວຍນີ້ ສານໄມ້ໄຜ່ອ້ອມແອ້ມ. ສຳຄັນກວ່ານັ້ນ ເມື່ອເສົາມັນບໍ່ເຖິງດິນ ເຂົາກໍຕ້ອງໄດ້ຍ່ອງໆຫຼາຍໆກ່ອນ ເພື່ອໃຫ້ມັນຈະເຖິງເສົານັ້ນ. ອັນນີ້ຄືຕໍໝໍ້ ເຂົາເຈົ້າຕໍ່ຈາກເຮືອນນີ້. ແຕ່ວ່າຕໍໝໍ້ທີ່ວ່າທັນສະໄໝແດ່ຈັກໜ້ອຍກໍແບບນີ້ ເອົາປູນໃສ່. ນີ້ ຍັງມີອີກເຮືອນຊາວບ້ານເຂົາໄປທາງພຸ້ນ ແຕ່ວ່າເຮົາຊິເລາະມາພີ້ ໄປກ່ຽວມາພີ້ກ່ອນ. ໂອ້ຍ ຫຍ້າກວ້າງອີ່ຫຼີບ້ານນີ້ນະ ກວ້າງກວ່າບ້ານອາດອນອີກໄດ໋ທຸກຄົນ. ເພິ່ນເກັບຟືນ ບາງຄອບຄົວກໍມີຟືນຫຼາຍ ບາງຄອບຄົວກໍມີຟືນນ້ອຍເນາະ. ຢ້ານວ່າບາງຄອບຄົວທີ່ມີຟືນຫຼາຍກໍຫຼາຍຄອບຄົວຫາຊອກຊ່ວຍກັນ ແຕ່ຢ້ານວ່າຟືນນ້ອຍນີ້ ບາງຄອບຄົວນີ້ ຟືນຄົນມັນນ້ອຍເນາະ. ຊາວບ້ານໄປເກັບຟືນ ໄປໃສ? ໂຕມາຍາໂປະ ໂຕມາຍາໂປະ ກາວໂອ້ຍ ກາວໂອ້ຍ ແປວ່າໄປຕັດຟືນ. ໂອ້ ຄັກເນາະ ໄປເປັນທີມ. ນີ້ ວິຖີຊີວິດສົມພໍ ເຮົາໄດ້ເຫັນຟືນຂອງເຂົາເຈົ້າມີຫຼາຍ ເຂົາເຈົ້າໄດ້ກອງຢູ່ກອງຕາລາງເຮືອນ. ນີ້ແຫຼະເບື້ອງຫຼັງການໄປຫາຟືນ ເຂົາໄປຫາເປັນທີມນະ ໝາຍຄວາມວ່າໄປນຳກັນ ໄປໃສມາໃສ. ຖ້າມີບ່ອນໃດທີ່ໃຫ້ເຈົ້າຫຼາຍຟືນນະ ຟືນຫຼາຍໆຢູ່ສວນເຈົ້າກໍແບ່ງກັນໄປເນາະ. ຫຼືວ່າບໍ່ໄດ້ແບ່ງກັນເລີຍບໍ່ຟືນນີ້? ຊອກໃຜຊອກມັນນີ້ເນາະ ແນວນັ້ນເນາະ. ແຕ່ວ່າໄປນຳກັນຢູ່. ເອົາ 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 ຝົນກໍຕົກແດ່. ເປັນໃດ ບໍ່ໄດ້ກ່ຽວເຂົ້າບໍ່? ໂອ້ ຝົນຕົກແດ່ເນາະ. ຝົນຕົກແລ້ວກ່ຽວບໍ່ໄດ້ ກໍຫາຟືນແທນເນາະ ຢູ່ລາບໍ່ເປັນເນາະເຮົາເນາະ. ອັນນີ້ເປັນທາງດຳທຸກຄົນເອີຍ ສາມາດຈະໄປເມືອງເຕົາໂອ້ຍໄດ້ ສາຍໂຕນີ້ ແລ້ວກໍສາຍໂຕນີ້ກໍພຸ້ນແຫຼະ ເມືອງສະໝວຍ ແຂວງສາລະວັນ. ເອົາ ເອົາ ມາເບິ່ງຕາມຕິດວິຖີຊີວິດຊາວຊົນເຜົ່າເຕົາໂອ້ຍ ເຂດຊົນນະບົດນະ. ອັນນີ້ຄືວິຖີຊີວິດຊາວຊົນເຜົ່າປະໂກະນະ. ເພິ່ນເອົາຟືນເດ້ທຸກຄົນ ເຂດຊົນນະບົດນີ້. ໂອ້ໂຫ ນີ້ ແບບນີ້ເລີຍໄດ໋. ໄປແລ້ວນີ້ ເອົາໄປ ໄປລູກໄປ. ປະມານນີ້ແຫຼະ. ສະອອນໝາກຫຸ່ງເດ້ ບັກໃຫຍ່ໆເນາະ ຕຳສົ້ມ. ເຂດນີ້ນີ້ຈົນເຫຼືອກິນ ແຕ່ວ່າບໍ່ເຫັນບ່ອນຮ້ານຂາຍເຄື່ອງຄືຢູ່ບ້ານອາດອນ. ເລາະເປັນເລາະທຸກຄົນເອີຍ. ນີ້ແຫຼະເຂົາເອີ້ນວ່າເລາະຊົນນະບົດ. ໃຜອືໆຢູ່. ໂອ້ຍ ສະບາຍດີ ຢາມາຕາຢາຈິຈາ. ຈາ ອໍ ຈາໂດຍ ຈາໂດຍ ແປວ່າກິນເຂົ້າ ກິນເຂົ້າ. ໄດ້ອີ່ຫຍັງລະຂອງກິນ? ອໍ ໄດ້ໝາກຖົ່ວ. ອໍ ກິນອາຫານໝາກຖົ່ວ ເຂົ້ານີ້ເນາະ ເຂົ້າ. ເຂົ້າເກົ່າ. ໂອ້ຍ ລູກຫຼານໄປໃສ? ໄປກ່ຽວເຂົ້າບໍ່? ອັນນະ ອັນຫຼິ້ນ ໄປຫຼິ້ນ. ລູກຫຼານ ລູກຫຼານໄປຫຼິ້ນເນາະ. ອັນນີ້ເຮືອນຄົວເດ້ເນາະ. ໂອ້ ເຮືອນຄົວໃໝ່ໆ ເກາະໃໝ່ ເຮັດໃໝ່. ອໍ ລູກເດ້ ເຂົາໄປໃສ? ໄປສວນບໍ່? ອາໄກ່ ອາໄກ່ເບີໂຕ ອັນລະງາບເວລ. ອໍ ໄປຫຼິ້ນເນາະ ໄປຫຼິ້ນ ເນາະ ເນາະ ເນາະ. ອ້າວ ພໍດີແມ່ເຖົ້າກຳລັງກິນເຂົ້າທ່ຽງ. ໄມ່ເບີງົວ. ອໍ ລ້ຽງງົວ ລ້ຽງຄວາຍ. ອໍ ຜູ້ໜຶ່ງໄປລ້ຽງງົວລ້ຽງຄວາຍ. ຄືລ້ຽງຄວາຍ ອໍ ງົວ. ອໍ ແມ່ເຖົ້າລ້ຽງງົວລ້ຽງຄວາຍ. ເກ ອາໄກ່ຄືລະລ້ຽງຄວາຍ ໄປລ້ຽງຄວາຍ. ໂອ້ ພໍດີແມ່ກິນເຂົ້າຕອນທ່ຽງກ່ອນ. ຈາເທື່ອແອ ຈາເລະ ຈາເປລ ເປລຕະຣືບ. ອໍ ກິນເຂົ້າເຊົ້າເດ້ນີ້ທຸກຄົນ. ເພິ່ນກິນເຂົ້າເຊົ້າ ແຕ່ວ່າຕອນນີ້ບໍ່ແມ່ນຕອນເຊົ້າເດ້ ຕອນທ່ຽງແລ້ວ. ແມ່ເອົາໄປ ເອົາ ເຊີນແຊບ. ພໍດີເພິ່ນກິນໝາກຖົ່ວເດ້. ນີ້ 11 ໂມງແລ້ວ 15. 11 ໂມງ 15 ກິນເຂົ້າເຊົ້າ. ໂອ້ ຂະໜາດເປັນຄົນເຖົ້າໄດ໋ນີ້ ຄົນເຖົ້າຄົນແກ່ ສ່ວນມາກເຂົາເຈົ້າຊິໄປວຽກແຕ່ເຊົ້າ ເພື່ອລູກຫຼານ. ເອົາເດີ ເອົາເດີ ແມ່ເຖົ້າເດີ ໂຊກດີ ໂຊກດີ ເພື່ອລູກຫຼານເຂົາສະດວກສະບາຍ. ນີ້ແຫຼະຄວາມຮັກຂອງພໍ່ ຄວາມຮັກຂອງແມ່ ຢາກໃຫ້ລູກເຮົາສະດວກສະບາຍ. ເພິ່ນເອົາຢາງລົດໃຫຍ່ມາປາດໃນນີ້ ປະໃຫ້ເປັດໄກ່ກິນນ້ຳກິນໃນນະ ເວົ້າບໍ່ສຸດ. ຄວາມຮັກຂອງພໍ່ແມ່ທີ່ຍິ່ງໃຫຍ່ເດ້ນະ ເຖິງແມ່ນວ່າເຖົ້າແກ່ເຮົາກໍກະຕືລືລົ້ນ ຢາກໃຫ້ລູກເຮົາສະບາຍ ຫຼານເຮົາສະບາຍ. ນີ້ເຮືອນພໍ່ແມ່ເຂົາເຈົ້າ ປູກອີ່ຫຍັງ? ໂອ້ ປູກໝາກມ່ວງ ອ້ອມໄວ້ ໄວ້ແບ້ຕອມ ເພາະວ່າສັດແບ້ ຫຼືວ່າງົວຄວາຍຫຼາຍຢູ່ບ້ານເຂົາເຈົ້ານີ້. ມັກປູກຕົ້ນໄມ້ບ້ານເຂົາ ສຸດຍອດ. ແລ້ວກໍເຮັດຮົ້ວເປັນໄມ້ໄຜ່ໄດ໋. ເອົາ ເຮືອນຂອງຊາວບ້ານນີ້ກໍຊິປະມານນີ້ໄດ໋ເນາະ. ນີ້ ໂອ້ຍ ເມື່ອຍເລາະທຸກຄົນເອີຍ. ເລາະໄປເລື້ອຍໆ. ໂອ້ ໂຕ່ງເອົານ້ຳຝົນ ພໍໄດ້ລ້າງ ຫຼືວ່າຫົດຜັກເວລາຍາມແລ້ງ ຍາມແດດຮ້ອນໆນະ ພໍໄດ້ເອົານ້ຳໂຕນັ້ນມາຫົດຜັກ. ສຸດຍອດຢູ່ໄອເດຍເພິ່ນ. ນີ້ຄືຊາວບ້ານເພິ່ນມີວິດທ້າຍເນາະ ແລ້ວກໍມີໂຮງສີເປັນຄອບຄົວ. ສະບາຍດີອັນນີ້. ອໍ ອັນນີ້ເຂົາເອີ້ນເປັນໂຮງສີຄອບຄົວ ພໍໄດ້ແກ່ເລັກໆນ້ອຍໆ ພໍໄດ້ສີເອງນະ ບໍ່ໄດ້ໄປເສຍບ່ອນອື່ນ. ໂຢ ເຮືອນແບບດັ້ງເດີມ ແບບເຂົາເອີ້ນວ່າຄົນທຸກຄົນຍາກ ກໍຍັງມີໃຫ້ເຫັນຢູ່ນີ້. ໂອ້ ເນາະ ເອົາມາເລີຍ ຢູ່ອັບ ອັບບັງ ອັບບັງ ແບບວ່າຕົ້ມໜໍ່ໄມ້ ອັບບັງຈ້າ. ໂອ້ ເລືອກກັນແດ່. ໂອ້ ໜໍ່ໄມ້ໄລ່ ເພິ່ນເກັບບາງຢ່າງນີ້ເນາະ. ໂອ້ ໄດ້ອາຫານແຊບເອີຍ ແນວນີ້ ນີ້ ໄປເອົານ້ຳຢູ່ໃສ ແຕ່ໝໍ້ຢູ່ຍຶດດານີ້. ນ້ຳ ໂອ້ ນ້ຳໂປ້ມເອົາເນາະ ເພິ່ນໄປເອົານ້ຳຢູ່ພຸ້ນໄດ໋ ທຸກຄົນເດ້. ແນ່ຄືເບບອະ ເບບມາອຸມາມລືກິນແມ່ ເບບແປວ່າເຮືອນຄົວ ເຮືອນຄົວເຂດຊົນນະບົດ. ນີ້ ເອົາແລະ ເອໝໍ້ເລຈາລຽບຫຼັງນາຍອາປວງ ເຮົາວ່າພຽງຄືບໍ່ຊອກອັນໄມ້ຕົວນີ້ເນາະ ມາໄຜ່ໄມ້ ເຂົາວ່າວຽກຫຼາຍ ແລ້ວກໍເລີຍບໍ່ ແບບ ຄາທາງນີ້ ຄາທາງນັ້ນນະ ວ່າຊັ້ນນະທຸກຄົນນະ. ໂອ້ ນ້ອງສາວໄປເອົານ້ຳບໍ່? ແອມແໝ. ອໍ ເອົາ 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 ນີ້ຄືເຮືອນຄົວຊາວບ້ານເພິ່ນ ນີ້ ປຶບ ເນາະ ອີກຂ້າງໃນກໍປະມານນີ້ແຫຼະ. ເອົາ ທຸກຄົນ ເອົາ ຂ້າງໃນຊາວບ້ານເພິ່ນ. ສ່ວນຕົວນີ້ເພິ່ນເວລາເຈັບໄຂ້ໄດ້ປ່ວຍ ເພິ່ນກໍຊິເຮັດແບບສານກັບຕຸກກະຕາ ເພື່ອແກ້ຮີດເວລາເຈັບໄຂ້ນະ. ເອົາ ເອົາ ເພິ່ນລົມກັນທີນີ້. ໂອ້ ເສົາເພິ່ນເຮັດ ໜ້າຈະຊິເຮັດເຮືອນໃໝ່ເນາະ ເຕັມແຕ່ເສົາໄມ້ຂີ້ເຫຼັກທີ່ວ່າໃນແຂງແຮງໄດ໋. ເອົາ ຊິກຸ້ມດົນໄດ້ຫຼາຍປີ ຖ້າເປັນເຮັດເປັນແບບເສົາໄມ້ຂີ້ເຫຼັກນີ້ ຄັກສຸດຍອດເລີຍທຸກຄົນເອີຍ. ຊົງເຮືອນຄືວ່າໄດ໋ທຸກຄົນເອີຍ ຄືກັນໝົດສະໄຕເຮືອນນີ້ ຊົງແບບຄືກັນ ບໍ່ມີການປ່ຽນແປງ ແລະ ບໍ່ມີຄຳວ່າຊົງໂມເດີນ ຊົງນີ້ຊົງນັ້ນ. ໂອ້ ມາແຕ່ໂຮງຮຽນບໍ່ລະ? ອໍ ກຳລັງກິນເຂົ້າ ມາແຕ່ໂຮງຮຽນ. ອັນນີ້ແມ່ເນາະ ແມ່ເຈົ້າ ເຈົ້າໄດ້ອີ່ຫຍັງລະຂອງກິນນີ້? ເລືອກກະແໜ ກະແໜກະ ເລີ ໄດ້ອີ່ຫຍັງລະຂອງກິນນີ້? ເອົາມາບົນຈາເລີ ເອົາມາ ບໍ່ໄດ້ ບໍ່ມີຂອງກິນ. ເອົາ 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 ທີ່ບ້ານປີໂກະເນາະ. ເອົາ ໂອ້ຍ ນ້ອງໆເພິ່ນມາແຕ່ໂຮງຮຽນ. ໂອ້ຍ 11 ໂມງນີ້ ແມ່ນແລ້ວ ເຂົາເລີກໂຮງຮຽນແລ້ວ ພໍດີເລີຍ. ນີ້ ໜ້າຮັກ ໜ້າຮັກ ເດັກນ້ອຍນີ້ ເປັນຕາແພງ ຕະມຸຕະມິ ມາແຕ່ໂຮງຮຽນ ຄວາມຫວັງຂອງພໍ່ຂອງແມ່ ຄວາມຫວັງຂອງບ້ານເມືອງເຮົານີ້ແຫຼະ ພໍໄດ້ມີຄວາມຮູ້ນະ. ເອົາ ເອົາ ນີ້ ສະບາຍດີ ພາສາແຮ່ຕົງແບງຊວນ ສາລາວເດາະ ສະບາຍດີ. ກ້ອຍໂປະຫຼັງລາວ ກ້ອຍຕະລາວ ຫຼືເນາະ ສະບາຍດີເນາະ. ແຕ່ມອຍຍາໂຈຍ ອັດຕະນະ ປອກກໍໄດ້. ເຂົາຖາມວ່າມາແຕ່ໃສ ເຂົາວ່າບໍ່ໄດ້ໄປໃສ ຊິກຽມໄປໄຮ່ໄດ໋ນີ້. ອໍ ໄປໄຮ່ມັນຝົນຕົກ ຝົນຕົກໄປບໍ່ໄດ້ ແມ່ນອີ່ຫຼີ ມື້ພັກຜ່ອນເນາະ ມື້ນີ້ລະມື້ພັກຜ່ອນ ມື້ພັກຜ່ອນ ແມ່ນແຫຼະ ຝົນຕົກນີ້ໄປບໍ່ໄດ້ ໄປກ່ຽວເຂົ້າກ່ຽວນ້ຳ ກ່ຽວນ້ຳທາງປ່າກໍຍາກເດ້. ໄປຫາບັງ ໄປຫາບັງ ຫາໜໍ່ໄມ້ ບໍ່ແມ່ນ ໄປຫາ ໄປຫາບັງ ໄປຫາບັງ ພາສາຂອງເຮົານີ້ນະ ຄົນ ເຂົາເຈົ້າຊິເອີ້ນອາບັງ ແປວ່າໜໍ່ໄມ້. ເອົາ ເອົາ ໂອ້ ໃຜແຫຼະໂທນີ້ ສານອີ່ຫຍັງມາເລີຕາຍເລີຍບໍ່ອາຍ ຕາຍຣາງ ອັນຕາກເຂົ້າ ເອົາມາເລີລາວເດາະ ຕາກເຂົ້າເລີຍ ຈອມແກ່ ເພິ່ນສານແນວຕາກເຂົ້າ ເພາະວ່າຢູ່ຊົນນະບົດນີ້ ເວລາເຂົາເຈົ້າຊິສີຕ້ອງຕາກກ່ອນ ຫຼືວ່າຕຳ ເອົາມືຕຳຕ້ອງຕາກກ່ອນ. ອັນໜຶ່ງປະຫົມດອກ ໜັງຫ້ອງນ້ຳ ຕາກນີ້ຄືເຂົາຕາກຢູ່ເຮືອນໄດ໋ເນາະ ແລ້ວກະກໍ່ໄຟນະ. ບ່າວຈ້າງວິຖີຊົນນະບົດ ຢ່າລືມຕິດຕາມຊ່ອງບ່າວໂນດແດ່ ບ່າວໂນດພາເລາະ ເພິ່ນພາເລາະບ້ານເລາະເມືອງນຳກັນນີ້. ອັນນີ້ຄືເອົານ້ຳເຂດຊົນນະບົດແບບດັ້ງເດີມແບບງ່າຍໆ. ໂອ້ ຄິດວ່າເພິ່ນເລືອກອີ່ຫຍັງ ເພິ່ນກົ້ມຢູ່ຢ້ານກ້ອງ. ເອົາ ອ້າຍຊິເບິ່ງ ນີ້ເຂົາເຈົ້າຕ້ອງເອົາ ຕ້ອງຕ້ອງກ່ອນເນາະຫຼານເນາະ ຢ້ານຂີ້ຝຸ່ນເນາະ ຕ້ອງແບບນີ້ເນາະ. ໂອ້ ນີ້ໆ ເອົາ ເຈົ້າຄືບໍ່ຊ່ວຍໝູ່ ເຈົ້າກໍຍວກ ແລ້ວກໍໝູ່ກໍຕັກ ມັນຈຶ່ງແລ້ວໄວ. ແມ່ນບໍ່ເລີຍ ແມ່ຊ່ວຍຢູ່. ມານະທຸກ ມານະອີດເດີ ບໍ່ຢ້າຍ. ນີ້ ເຮົາແນະນຳໃຫ້ຊາວບ້ານເພິ່ນ ເອົາ ໃຫ້ລູກຫຼານ ຜູ້ໜຶ່ງສຸກ ແລ້ວຜູ້ໜຶ່ງນີ້ຕັກນ້ຳຈຶ່ງແລ້ວໄວ. ສ່ວນສອງຄົນນີ້ໃຫ້ກົ້ມໄປຢູ່ຫັ້ນລະ. ເອຍາ ລາວກໍໄປລືດັງກໍເອີຍ ເອຍາ ອ້າວ ຢ່າກໍໄປເລີຍກໍນະຍາຍ ດ່າອາຍາເນີ. ເວົ້າພາສາເຮົາວ່າ ໃຫ້ພວກເຈົ້າກົ້ມຢູ່ຫັ້ນແຫຼະ ມັນຈຶ່ງຊິແລ້ວນະ. ໜ້າຈະສອງເອື້ອຍນ້ອງ ຕາມເບິ່ງນີ້ ໃສ່ຊຸດດຽວກັນ ເກີບຄືກັນໝົດນີ້ ຊຸດຄູ່ເອື້ອຍນ້ອງນີ້ ຢ່າງອັນດຽວກັນໝົດເລີຍ. ເອົາມາມແກ່ຫຍ້າລູກ ຜູ້ວຽກຜູ້ງານເດີເນາະ ໜ້າຮັກ ຊ່ວຍວຽກພໍ່ວຽກແມ່. ນີ້ ເດັກໆເພິ່ນມາແຕ່ໂຮງຮຽນ. ແຕ່ມາຍາໂຈອະຫຍາ ແຕ່ມາຍາໂຈນະ ສຸຊິຊອດ ອະຣໍຍັນແນ່ ຈຸຍ ຈຸຍ. ຄິດວ່າມີເຂົ້າ ບໍ່ມີໄດ໋ຫັ້ນ ເຮົາຖາມວ່າມາແຕ່ໃສ ມາແຕ່ກ່ຽວເຂົ້າ. ແຕ່ມາຍາໂຈມາ ກູຈຸຍາລະໄກກູຮຽນ. ໂອ້ ມາແຕ່ເອົາລູກແຕ່ໂຮງຮຽນເນາະ ເອົາລູກຈາກໂຮງຮຽນ ເພາະວ່າ 11 ໂມງກໍລູກຫຼານ ພໍ່ແມ່ເປັນເຈົ້າຂອງກໍຮັບລູກ. ເອົາມານັ່ງກ່ອງນັ່ງ ລະໄວ ລະໄວລູ. ໂອ້ ຕາແພງເດັກເດ້ ເພາະວ່າໂຮງຮຽນເຂົາເຈົ້າຢູ່ນອກບ້ານພຸ້ນໃດ໋ ຢູ່ນອກໄປທາງພຸ້ນ. ນີ້ຄືໂຮງຮຽນຮອດ ມ.ປາຍ ມ.ຕົ້ນ ມ.ປາຍເລີຍໂຮງຮຽນ. ນີ້ຊົນນະບົດ ມາແຕ່ໂຮງຮຽນແຫຼະລະ ແຕ່ໂຮງຮຽນແມ່ຈອຍເນາະ ມາແຕ່ໂຮງຮຽນ. ໂຮງຮຽນ ໂຮງຮຽນ ເປັນນັກຮຽນຂອງເຮົາທຸກຄົນ ເຮົາຮັກໂຮງຮຽນຫຼືລົ້ນ ເຮົາທຸກຄົນຕ້ອງມາໂຮງຮຽນເນາະ. ເອົາ ເອົາ ເອົາລະ ເອົາ ຮ້ອງໃຫ້ເດັກນ້ອຍ ເພາະວ່າເພງເດັກນ້ອຍທີ່ຄຸ້ນເຄີຍ. ໂອ້ ເພິ່ນມີນົກເຂົາລ້ຽງນີ້ ໂອ້ ເນາະ ນົກອັນນີ້ມັນຊິຮ້ອງປະມານນີ້ແຫຼະ. ເອີຍ ໝໍຫຍັງປອຍ ເດັກນ້ອຍແລ່ນມາແລ້ວ ເຮົາເຮັດຄືສຽງຮ້ອງເຂົານີ້ນະ. ເອົາ ເອົາ ເພາະວ່າເດັກນ້ອຍບໍ່ເຄີຍໄດ້ຍິນ. ບ່າວຄົມນີ້ມັກມ່ວນເດ້ທຸກຄົນເອີຍ. ປະມານນີ້ແຫຼະ. ກຄົນເອີຍ ຕ້ອງຂໍຂອບອົກຂອບໃຈຫຼາຍໆທຸກຄົນ ທີ່ໄດ້ຮັບໄດ້ຊົມ ໄດ້ດູໃນວິດີໂອນີ້ເນາະ ໄດ້ເບິ່ງ ກະຂອບໃຈທຸກຄົນ ໃຫ້ທຸກຄົນນັ້ນຢູ່ດີມີແຮງ ໃຫ້ເງິນຄຳລ່ຳລວຍໃຫ້ທຸກຄົນເດີ ສຸຂະພາບທີ່ແຂງແຮງຈົ່ງເກີດຂຶ້ນກັບທຸກຄົນ ຂໍອວຍພອນການງານການເງິນຂອງທຸກຄົນໃຫ້ຢູ່ດີມີແຮງ ຈະເລີນຮຸ່ງເຮືອງ. ພີ່ນ້ອງໄດ້ສະຫຼະ ຫຼືທຸກຄົນໄດ້ສະຫຼະເວລາອັນລ້ຳຄ່າຂອງທຸກຄົນຫັ້ນແຫຼະ ມາໄດ້ຮັບຊົມ ມາຮັບຊົມແທນວິດີໂອຂອງບ່າວຄົມ. ຄົມຈະຖ່າຍທອດວິຖີຊີວິດຊາວບ້ານ ຫຼາຍໆບ້ານ ຫຼາຍໆພາສາ ຫຼາຍໆຊົນເຜົ່າໃນປະເທດລາວນະ ບ່ອນທີ່ຊອກຫຼີກ ບ່ອນທີ່ໄປບໍ່ຮອດຈອດບໍ່ເຖິງເນາະ ແລ້ວກະເປັນມີບາງບ້ານກະຍັງໃຊ້ແບບດັ້ງເດີມ ບາງບ້ານກະຍັງໃຊ້ແບບທັນສະໄໝແດ່ ກະຊິໃຫ້ທຸກຄົນໄດ້ຮັບໄດ້ຊົມໄດ້ມ່ວນນຳກັນເນາະ ໄດ້ຮຽນຮູ້ນຳກັນ ຍ້ອນຫຼັງຍ້ອນຍຸກສະໄໝແຕ່ກີ້ ກະຄິດຮອດ ແລະບາດນີ້ໄດ້ເຫັນເຮືອນຊານນະ ລະຄົມຊິບັນທຶກໃນວິດີໂອນີ້ ແລ້ວເອົາລົງໃນຢູທູບ ກະບາງທີລູກຫຼານເຂົາໃຫຍ່ມາ ອະນາຄົດເທື່ອໜ້າເທື່ອໃນ ເຂົາຊິໄດ້ເຫັນເຮືອນຊານບ້ານຊ່ອງ ພໍ່ແມ່ປູ່ຍ່າຕາຍາຍຂອງເຂົາ ກະປະມານນີ້ແຫຼະ. ອັນນີ້ຄືຄົມໄດ້ບັນທຶກໄວ້ເນາະ. ໂອ້ ສະບາຍດີເລະ ບໍ່ໄດ້ໄປໄຮ່ບໍ່ເຮົາ? ອໍ ບໍ່ໄດ້ໄປຫາຟືນເນາະ. ໂອ້ ກຳລັງຊິໄປຫານີ້. ຮູ້ແລ້ວ ອັນນີ້ໄປຫາຫຍັງທຸກຄົນ ຫຼືວ່າມາແລ້ວບໍ່? ຍັງ ບໍ່ ບໍ່ທັນໄດ້ມາ. ອີຫຍັງນີ້? ຢາກໄປ. ໝາບໍ່ກັດບໍ່? ຢ້ານໝາກັດແດ່. ເສະ ຢ່າເຈາະອີ. ເພິ່ນກຳລັງຊິໄປຊ່ອນຮວກ ຊ່ອນກຸ້ງ ຊ່ອນປານ້ອຍໆ ຊ່ອຍຊິວ ກໍວ່າກັນໄປ. ເອົາ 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 ແຕ່ມາຢ່າໂຈ້ເລີມເອົາອາ. ພຸ້ນ ເພິ່ນມາແຕ່ໄຮ່ມາແຕ່ສວນ. ໂຈ້ແຕ່ປາໄດເລີອາຍອາ. ນີ້ຄືເດັກນ້ອຍບ້ານປີໂກະ ໂຢ ມາແຕ່ໂຮງຮຽນ. ເອີຍ ຕາແພງເນາະ. ພໍດີບ່າວໂນດເພິ່ນມີຂະໜົມແຈກໃຫ້ເດັກນ້ອຍນີ້. ເອົາ ຕ້ອງຂໍຂອບອົກຂອບໃຈທາງບ່າວໂນດແດ່ ເພິ່ນມີເລັກໆນ້ອຍໆ ງົບທີ່ຈະຈ່າຍໃຫ້ເດັກໆນີ້. ເອົາ ເນາະ ພໍໄດ້ມີເນາະ. ອັນນີ້ຂະໜົມນີ້ຄືຂະໜົມໝູ່ຄູ່ຢູ່ສະຫວັນນະເຂດເຂົາ ເອົາໃຫ້ ເພິ່ນຝາກໃຫ້ເນາະ. ເພິ່ນຝາກໃຫ້ກໍຄືໝູ່ຂ້ອຍກໍຄືເສຍພົງ. ໂອ້ ເສຍພົງເພິ່ນຝາກໃຫ້ ກໍຂໍຂອບອົກຂອບໃຈເພິ່ນຫຼາຍໆ. ເອົາ ຂອບອົກຂອບໃຈເພິ່ນແທນນີ້ເດີ ເພາະວ່າໃຫ້ເດັກນ້ອຍໃນຊົນນະບົດ ຄົນລະສອງກ້ອນສາມກ້ອນເນາະ ເພາະວ່າໄດ້ຢາຍເດັກນ້ອຍ ເພາະວ່າເຮົາມັນມີບໍ່ຫຼາຍ. ແມ່ນ ມາໜ້ອຍໜຶ່ງເນາະ ມັນບໍ່ຫຼາຍ. ຖ້າຜູ້ໃດມີຂະໜົມທີ່ຢາກຝາກຕ້ອນໃຫ້ເດັກ ກໍສາມາດໃຫ້ອ້າຍໂນດເພິ່ນ ຫຼືວ່າໃຫ້ທີມງານເຮົາຫັ້ນແຫຼະ ກໍມາຮອດໃຫ້ພີ່ນ້ອງນີ້ແຫຼະທຸກຄົນເອີຍ. ນີ້ອ້າຍໂນດເພິ່ນກໍຝາກຂອບອົກຂອບໃຈ. ເອົາ ແນວນີ້ເດີທຸກຄົນເດີ. ເອົາ ເດັກນ້ອຍໃຫ້ສຸຂະພາບແຂງແຮງເດີຫຼ້າເດີ. ຕັ້ງໃຈຮຽນໄດ໋ເນາະ. ມາເທື່ອໜ້າເທື່ອໃນກໍຊິມີຂອງຝາກຂອງຕ້ອນ. ອັນນີ້ຄືການລາຂອງທີມງານເຮົາ. ເອົາ ກໍຕ້ອງຂໍຂອບອົກຂອບໃຈທຸກຄົນຫຼາຍໆ ທີ່ໄດ້ມາຮັບຊົມໃນວິດີໂອນີ້. ຫວັງວ່າວິດີໂອນີ້ມີປະໂຫຍດບໍ່ຫຼາຍກໍໜ້ອຍ ບໍ່ໜ້ອຍກໍຫຼາຍ ໃຫ້ທຸກຄົນເນາະ ໄດ້ຮັບຊົມໃນໝູ່ບ້ານ. ນີ້ຄືເມືອງຕາໂອ້ຍ ບ້ານປີໂກະເນາະ. ເມືອງຕາໂອ້ຍ ບ້ານປີໂກະເດີທຸກຄົນເດີ ບ້ານແບບຢ່າງເນາະ ແລະກະເປັນບ້ານທີ່ວ່າປະຕິບັດຕາມກົດໝາຍ ແລະກະບ້ານມີຄວາມສາມັກຄີປອງດອງນະ ແລະກະເປັນບ້ານທີ່ວ່າຍຸຕິການຖ່າຍຊະຊາຍ ແລະກະເປັນບ້ານທີ່ມີຄວາມເປັນດັ້ງເດີມ ຄວາມເປັນເອກະລັກຂອງຊົນເຜົ່າ. ເຮົາກໍໄດ້ເຫັນວ່າເຂົາເຈົ້າປູກຜັກປູກພືດນານາຊະນິດຢູ່ກາງບ້ານ. ບ້ານນີ້ກໍມັກຮັກສາຄວາມເປັນທຳມະຊາດ ກໍຄືປູກຕົ້ນໄມ້ນະ ແລະບ້ານນີ້ກໍມີຫ້ອງນອກຫ້ອງນ້ຳໃຊ້ ມີນ້ຳໃຊ້ ນ້ຳເປັນນ້ຳໂປ້ມໄດ໋ ໃຊ້ລວມບ້ານ. ອັນນີ້ເຮົາໄດ້ເຫັນໃນໝູ່ບ້ານເຂົາເຈົ້າ ແຕ່ວ່າບ້ານເຂົານີ້ບໍ່ໄດ້ມີຄຳວ່າວັດວາອາຮາມ ເພາະວ່າທັງໝົດທັງມວນໃນໝູ່ບ້ານນີ້ຍັງຖືບັນພະບຸລຸດເຮົາຢູ່ ຖືຮັກສາຮີດຄອງປະເພນີອັນດີງາມ. ອັນນີ້ຄືເຮົາໄດ້ຮັບໄດ້ຊົມໃນໝູ່ບ້ານແຫ່ງນີ້ ແລະກະອາຊີບຂອງໝູ່ບ້ານເຮົາກະເຮັດນາເຮັດໄຮ່ເຮັດສວນມັນຕົ້ນເປັນຫຼັກຫຼາຍ. ອັນນີ້ລະທຸກຄົນ ເພື່ອທີ່ຢູ່ລອດນະ. ບາງຄອບຄົວກໍປູກຜັກ ປູກຜັກແພ້ວ ເຮັດສວນເລັກສວນນ້ອຍ ປະຄອງໄວ້ນະ. ເອົາ ທຸກຄົນ ກໍຂໍຈົບພຽງເທົ່ານີ້ນະ ສິ້ນສຸດພຽງເທົ່ານີ້. ຢ່າລືມກົດຕິດຕາມ ແລະກໍຮັບຊົມວິດີໂອຕໍ່ໄປ ວ່າເຮົາຈະຖ່າຍທອດວິຖີຊີວິດບ້ານໃດໃນຕໍ່ໄປ. ກໍຢ່າລືມກົດກະດິ່ງແຈ້ງເຕືອນ ເພື່ອມັນຈະເຕືອນໃຫ້ທຸກຄົນໄດ້ຮັບຊົມ. ຂໍໃຫ້ທຸກຄົນນັ້ນຢູ່ດີມີແຮງ ສຸຂະພາບແຂງແຮງ ໄປທາງໃດຄົນຮັກຄົນແພງຄົນເອັນດູເດີທຸກຄົນເອີຍ. ເອົາ ຂໍສິ້ນສຸດເທົ່ານີ້ ລາກ່ອນທຸກຄົນ ບາຍບາຍເດີ.